ສະມາຊິກສະພາແຫ່ງຊາດຫຼາຍທ່ານໄດ້ສະເໜີຫຼາຍບັນຫາຕໍ່ລັດຖະບານໃຫ້ແກ້ໄຂ, ໂດຍສະເພາະສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ປາກົດການຫຍໍ້ທໍ້ໃນສັງຄົມ, ຄວາມຍຸຕິທຳໃນສັງຄົມ, ການຊຸກຍູ້ຊີວິດການເປັນຢູ່ຂອງປະຊາຊົນ ແລະ ການສໍ້ລາດບັງຫຼວງ. ບັນດາສະມາຊິກສະພາແຫ່ງຊາດໄດ້ສຸມໃສ່ປະກອບຄຳຄິດຄຳເຫັນໃສ່ບົດລາຍງານຂອງລັດຖະບານໃນຫຼາຍບັນຫາສຳຄັນ ໃນວາລະກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໂດຍລວມແລ້ວໄດ້ເຫັນດີເປັນເອກະພາບຕໍ່ທິດທາງແຜນການ ແລະ ສະແດງຄວາມຊົມເຊີຍຕໍ່ຜົນງານທີ່ລັດຖະບານຍາດມາໄດ້ໃນໄລຍະຜ່ານມາ. ພ້ອມທັງສະເໜີໃຫ້ສຸມໃສ່ແກ້ໄຂຫຼາຍບັນຫາສຳຄັນ, ໂດຍສະເພາະສະພາບຄວາມຫຍຸ້ງຍາກດ້ານເສດຖະກິດການເງິນ, ປາກົດການຫຍໍ້ທໍ້ໃນສັງຄົມ, ຄວາມຍຸຕິທຳໃນສັງຄົມ, ການຊຸກຍູ້ຊີວິດການເປັນຢູ່ຂອງປະຊາຊົນ, ການແກ້ໄຂການສໍ້ລາດບັງຫຼວງ ແລະ ອື່ນໆ. ທ່ານ ສີເຮງ ຫອມສົມບັດ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 14 ແຂວງສາລະວັນ ໄດ້ສະເໜີໃຫ້ລັດຖະບານຫັນລົງກໍ່ສ້າງຮາກຖານ ພັດທະນາຊົນນະບົດຢ່າງແຂງແຮງ, ໂດຍສະເພາະການຈັດຕັ້ງປະຕິບັດມະຕິຂອງພັກກໍຄືກົດໝາຍ ໃນການຈັດຕັ້ງປະຕິບັດຕາແສງໃຫ້ເຂັ້ມແຂງ. ຖ້າຫາກຮາກຖານມີຄວາມເຂັ້ມແຂງ, ປະເທດຊາດກໍມີຄວາມເຂັ້ມແຂງ, ພ້ອມທັງໃຫ້ສືບຕໍ່ແກ້ໄຂບັນຫາທີ່ເຄັ່ງຮ້ອນດ້ານເສດຖະກິດສັງຄົມ ດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຕ້ອງດັດປັບໂຄງປະກອບເສດຖະກິດຂະແໜງການຄືນໃໝ່, ເລັ່ງດ່ວນແຜນການກໍ່ສ້າງ ແລະ ປັບປຸງເສັ້ນທາງໃນທົ່ວປະເທດ, ການຕອບໂຕ້ໄພພິບັດທາງທຳມະຊາດ ແລະ ອື່ນໆ. ພ້ອມນີ້ທ່ານຍັງສະເໜີໃຫ້ສ້າງ ແລະ ປັບປຸງກົດໝາຍ, ນິຕິກຳໃຕ້ກົດໝາຍໃຫ້ຈະແຈ້ງ, ຈັດລະບຽບການປົກຄອງຄືນໃໝ່, ປັບປຸງກົງຈັກໃຫ້ກະທັດຮັດ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານ ມີຄວາມຮັດກຸມ, ສອດຄ່ອງກັບແນວທາງນະໂຍບາຍຂອງພັກລັດວາງອອກ. ທັງນີ້ກໍເພື່ອເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ຢາກໃຫ້ສືບຕໍ່ແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດສັງຄົມ ໂດຍການສ້າງເສດຖະກິດເອກະລາດ, ແຕ່ຢາກໃຫ້ລົງເລິກສະເພາະໃນບາງດ້ານທີ່ເຫັນວ່າມັນມີບັນຫາ. ບັນຫາສະເພາະໜ້າທີ່ຕັ້ງຂຶ້ນປັດຈຸບັນນີ້ ສະເໜີນຳລັດຖະບານວ່າ ກ່ອນອື່ນໝົດ ຢາກໃຫ້ປັບປຸງໂຄງປະກອບ, ຢາກໃຫ້ດັດປັບໂຄງປະກອບເສດຖະກິດຂະແໜງການຄືນໃໝ່ ຕາມແນວຄິດຂອງປະທານໄກສອນ. ຊິເຮັດແນວໃດກໍເຮັດ, ເອີ້ນວ່າ ຖ້າຕາບໃດທີ່ການອຸດສາຫະກຳຂອງພວກເຮົານີ້ ຂະແໜງອຸດສາຫະກຳບໍ່ຕິດພັນກັບການກະສິກຳ ແລະ ການບໍລິການ, ແຕ່ເຮົາກໍໄປຍາກ, ໂດຍສະເພາະແມ່ນອຸດສາຫະກຳປຸງແຕ່ງທີ່ເປັນຢູ່ປັດຈຸບັນນີ້ນະ, ທີ່ເຮົາຂຸດຄົ້ນແຮ່ທາດແລ້ວກໍບໍ່ມີການປຸງແຕ່ງ ຫຼື ທີ່ເຮົາເຮັດກະສິກຳ ເປັນປະເທດກະສິກຳ ແຕ່ກໍບໍ່ທັນມີອຸດສາຫະກຳປຸງແຕ່ງພໍເທົ່າໃດ. ຊຶ່ງອັນນີ້ເປັນຂໍ້ທີ່ພວກເຮົາຍັງຈະຕ້ອງໄດ້ເອົາໃຈໃສ່ຕື່ມ. ທ່ານ ຄຳແສນ ສີສະວົງ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 9 ແຂວງຊຽງຂວາງ ໄດ້ປະກອບຄຳເຫັນຕໍ່ບົດລາຍງານຂອງລັດຖະບານ, ໂດຍສະເພາະການຂະຫຍາຍຕົວຂອງລວມຍອດຜະລິດຕະພັນພາຍໃນ GDP ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານຂອງລັດຖະບານ ທີ່ໄດ້ບຸກບືນຂັບເຄື່ອນການພັດທະນາແຕ່ລະດ້ານໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ໃຫ້ມີການຂະຫຍາຍຕົວຢ່າງຕັ້ງໜ້າໃນຕະຫຼອດໄລຍະ 5 ປີຜ່ານມາ. ລັດຖະບານໄດ້ຕັ້ງເປົ້າໝາຍການຂະຫຍາຍຕົວຂອງ GDP ແຕ່ພາຍຫຼັງການຈັດຕັ້ງປະຕິບັດຍັງບໍ່ສາມາດບັນລຸ, ຖ້າຫາກການນຳເຂົ້າຫຼາຍກວ່າສົ່ງອອກ ຈະເປັນຜົນກະທົບໂດຍກົງຕໍ່ GDP ບໍ່ບັນລຸຕາມແຜນການທີ່ຕັ້ງໄວ້. ເມື່ອເບິ່ງການນຳເຂົ້າທີ່ມີຕົວເລກສູງ ແມ່ນການນຳເຂົ້າພາຫະນະ. ຜ່ານມາລັດຖະບານໄດ້ເອົາໃຈໃສ່ສົ່ງເສີມການຜະລິດພາຍໃນ, ໂດຍສະເພາະແມ່ນການຜະລິດກະສິກຳ, ສົ່ງເສີມການທ່ອງທ່ຽວ, ແຕ່ຂະນະດຽວກັນພວກເຮົາກໍອະນຸຍາດນຳເຂົ້າພາຫະນະຟຸມເຟືອຍ. ດັ່ງນັ້ນສະເໜີໃຫ້ຈຳກັດໂກຕ້ານຳເຂົ້າ ຫຼື ເພີ່ມພາສີນຳເຂົ້າໃຫ້ສູງຂຶ້ນ ຄືກັບບົດຮຽນຕ່າງປະເທດ. ຄຽງຄູ່ກັນນັ້ນ, ການຫັນໃຫ້ປະຊາຊົນມານຳໃຊ້ລົດໄຟຟ້າ ແລະ ລະບົບຂົນສົ່ງສາທາລະນະ ຈຳເປັນທີ່ສຸດສຳລັບຕົວເມືອງໃຫຍ່ໆ. ປະເທດທີ່ພັດທະນາແລ້ວ ແລະ ກຳລັງພັດທະນາ ເຂົາກໍໃຊ້ພາຫະນະສາທາລະນະເປັນປັດໄຈແກ້ໄຂ ແລະ ອຳນວຍຄວາມສະດວກ. ພ້ອມດຽວກັນນັ້ນ, ສະເໜີໃຫ້ພິຈາລະນາດຶງດູດເອົາການລົງທຶນໃນຂະແໜງການ ຫຼື ປະເພດສິນຄ້າທີ່ປະຊາຊົນນິຍົມຫຼາຍ ມາຜະລິດຢູ່ພາຍໃນຈະເປັນການດີ. ພາຫະນະທີ່ຈຳເປັນກໍດຶງດູດມາຜະລິດຢູ່ພາຍໃນ, ເຊິ່ງເປັນການຊຸກຍູ້ GDP ຂະຫຍາຍຕົວ ແລະ ສາມາດຄຸ້ມຄອງອັດຕາແລກປ່ຽນ ແລະ ຄຸ້ມຄອງລາຄາສິນຄ້າໄດ້. ການນຳເຂົ້າທີ່ມີຕົວເລກສູງນັ້ນ, ພວກເຮົາເຫັນວ່າການນຳເຂົ້າດັ່ງກ່າວແມ່ນການນຳເຂົ້າພາຫະນະຟຸມເຟືອຍ. ລັດຖະບານຜ່ານມານີ້ສົ່ງເສີມການຜະລິດພາຍໃນ, ກະສິກຳ, ການທ່ອງທ່ຽວ, ທຸ່ມເທໄປຫຼາຍ. ແຕ່ວ່າໃນຂະນະດຽວກັນ ພວກເຮົາກໍອະນຸຍາດໃຫ້ການນຳເຂົ້າພາຫະນະຟຸມເຟືອຍ. ເຖິງວ່າຕົວຢ່າງລົດໄຟຟ້ານຳເຂົ້າບໍ່ໄດ້ເສຍພາສີກະຢ່າ ແຮງຫຼາຍ. ປັດຈຸບັນນີ້ລົດຄັນໜຶ່ງນຳເຂົ້ານີ້ປະມານ 30 ປະຊາຊົນຊື້ປະມານ 30,000 ໂດລາ ແລ້ວຂາຍຄວາຍຂາຍງົວຈັກໂຕຈຶ່ງໄດ້ 30,000 ໂດລາ. ນີ້ຂ້າພະເຈົ້າຄິດວ່າ ຄັນຊັ້ນແລ້ວຂໍໃຫ້ລັດຖະບານພິຈາລະນາຄືນວ່າ ການນຳເຂົ້ານີ້ ເຖິງວ່າເຮົາຈະສົ່ງເສີມການໃຊ້ພະລັງງານໄຟຟ້າກໍຕາມ ແຕ່ວ່າມັນຈະເປັນຜົນກະທົບໃຫ້ແກ່ການຖ່ວງດຶງ GDP ທີ່ຂະຫຍາຍໂຕ. ຄັນຈະຢາກໃຫ້ມີໂກຕາຈຳກັດໃນການນຳເຂົ້າ ຫຼືວ່າຄັນບໍ່ຈຳກັດການນຳເຂົ້າໄດ້ ກໍໃຫ້ຍົກພາສີການນຳເຂົ້ານີ້ສູງກວ່າເກົ່າ. ທ່ານນາງ ຫົງຄຳ ໄຊຍະຄົມ ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ໄດ້ສະເໜີໃຫ້ລັດຖະບານເອົາໃຈໃສ່ແກ້ໄຂບັນຫາການສໍ້ລາດບັງຫຼວງທີ່ເກີດຂຶ້ນ, ເຊິ່ງສົ່ງຜົນເສຍຫາຍຢ່າງມະຫາສານໃຫ້ແກ່ປະເທດຊາດ, ເຮັດໃຫ້ເງິນຮົ່ວໄຫຼບໍ່ເຂົ້າງົບປະມານຂອງລັດ. ສະນັ້ນ ໃນ 5 ປີຕໍ່ໜ້າ ໃຫ້ລັດຖະບານເອົາໃຈໃສ່ແກ້ໄຂບັນຫາການສໍ້ລາດບັງຫຼວງ ເປັນບັນຫາສຳຄັນແທ້ໆ.